ຊົງແບບນີ້ຢູ່ໃນປະເທດລາວມີຈັກຄັນເນາະ ລອງເມັ້ນມາເບິ່ງແລ້ວກັນ. ສະບາຍດີໄວລຸ້ນ ຄລິບນີ້ຊ່າງຈັນຊິມາປະກອບໂກບໜ້າເນາະ ລໍຕິດຕາມເບິ່ງເນາະວ່າເຮົາຊິເຮັດເປັນຊົງຫຍັງເນາະ. ເບິ່ງຄລິບໃຫ້ຈົບເນາະ ຮັບຮອງວ່າຮູ້ແນ່ນອນເນາະວ່າເຮົາເຮັດຊົງຫຍັງເນາະ. ນີ້ເຮົາຊິປະກອບເນາະ ໃສ່ລົດຄັນນີ້ເນາະ. ເອົາ ລໍເບິ່ງເນາະ ແລ້ວເຮົາຊິຖ່າຍໃຫ້ເບິ່ງເປັນຂັ້ນຕອນຂັ້ນຕອນເນາະ. ຫຼັງຈາກໃສ່ໂກບເຂົ້າໄປເນາະ ນີ້ໜ້າຕາປະມານນີ້ເນາະ. ຊົງປະມານນີ້ເນາະ ເຮົາຊິໃສ່ເປັນສີດຳໄດ້ເລີຍເດີ. ເອົາ ລໍເບິ່ງເນາະ ດຽວເຮົາປະກອບຊຸດຫົວນີ້ເນາະ. ອັນນີ້ບໍ່ມີມືກ້ອງເນາະ ເຮົາກໍເລີຍຖ່າຍເປັນຂັ້ນຕອນຂັ້ນຕອນໄປເນາະ. ຕອນນີ້ເຮົາກໍປະກອບແລ້ວໄປເປັນທີ່ຮຽບຮ້ອຍເນາະ. ນີ້ຊົງກໍປະມານນີ້ແຫຼະເນາະ ຊົງຫຼໍ່ໆເນາະ. ນີ້ເຮົາຊິເຮັດເປັນຊົງໂຄງໄກ່ເນາະ. ເອົາ ຊ່າງຈັນຊິມາຖາມພີ່ນ້ອງ FC ເນາະ ຊົງແບບນີ້ຢູ່ໃນປະເທດລາວມີຈັກຄັນເນາະ ລອງເມັ້ນມາເບິ່ງ ແລ້ວກໍລອງສົ່ງມາເບິ່ງເນາະວ່າມີຈັກຄັນຢູ່ໃນປະເທດລາວເນາະ. ຊົງແບບນີ້ເລີຍນະ ເອົາແບບນີ້ເລີຍເນາະ. ອັນນີ້ຄືຊົງທີ່ເຮົາເຮັດມາໃໝ່ເນາະ. ເປັນບັກດຳເງົາເນາະ ນີ້ເນາະ. ຊົງຫຼໍ່ໆເນາະ ໃຫ້ເບິ່ງເນາະ. ໂຄງໄກ່ເນາະ ໂຕນີ້ເນາະ ໃຫ້ເບິ່ງລອບໆເນາະ. ອາດຊິບໍ່ຢາກແຈ້ງປານໃດເດີ ເພາະວ່າມັນແດດເນາະ ແດດແຮງເລີຍແລ້ວຕອນນີ້. ນີ້ຊົງປະມານນີ້ເລີຍ ນີ້ເນາະ ໂຄດຈາບເລີຍຄັນນີ້ເນາະ. ເອົາ ລອງພີ່ນ້ອງ FC ລອງເມັ້ນມາເບິ່ງວ່າຊົງນີ້ງາມບໍ່ ຫຼືບໍ່ງາມເນາະ. ໃຫ້ພີ່ນ້ອງ FC ລອງເມັ້ນມາເບິ່ງເນາະ. ນີ້ ຕອນນີ້ເຮົາກຳລັງປະກອບແລ້ວເນາະ. ຕອນຖ່າຍເຮົາກະຖ່າຍລັດໄປເລີຍເນາະ ເພາະວ່າມັນບໍ່ມີຄົນຖ່າຍເນາະ ແລ້ວກະມັນກະເຮັດຍາກເນາະ ເພາະວ່າມັນໃຊ້ເວລາຫຼາຍຊົ່ວໂມງນະ ເຮົາກໍເລີຍບໍ່ໄດ້ຖ່າຍເນາະ. ອັນນີ້ເຮົາມາຖ່າຍໃຫ້ເບິ່ງຕອນທີ່ແລ້ວເນາະ. ນີ້ຫຼໍ່ໆແລ້ວເນາະ. ໂອເຄເນາະ. ເອົາ ຢ່າລືມເນາະ ຖ້າເບິ່ງຄລິບແລ້ວຝາກກົດໄລກົດແຊຊ່າງຈັນເນາະ. ດີທີ່ສຸດຄືກົດຕິດຕາມໄວ້ເນາະ. ຄືເຮົາຊິແຈ້ງໄວ້ໝ່ອງນີ້ເດີ ຄັນວ່າຄລິບຍາວເຮົາຊິລົງໃນເຟສກັບໃນຢູທູບເນາະ. ເຟສເປັນເຟສໂຕນີ້ເນາະ ແລ້ວກໍຢູທູບນີ້ເນາະ. ເຟສກໍເຮົາລົງໄປເປັນເຟສຊ່າງຈັນຄືເກົ່າເນາະ ແຕ່ວ່າເປັນເຟສໃໝ່. ຢູທູບຊ່າງຈັນຊີແນວເນາະ. ກໍຢ່າລືມໃຫ້ພີ່ນ້ອງ FC ເຂົ້າໄປກົດໄລກົດແຊໃຫ້ຊ່າງຈັນນຳເນາະ ໄປຄອມເມັນຕິຊົມໄດ້ເນາະ. ໂອເຄເນາະ ຕາມນີ້ເນາະ ໄວລຸ້ນເນາະ.